ກອງບັນຊາການ ປກສ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບ 6 ເດືອນຕົ້ນປີ ແລະ ທິດທາງແຜນການວຽກງານຈຸດສຸມ 6 ເດືອນທ້າຍປີ 2026. ກອງປະຊຸມໄດ້ຈັດຂຶ້ນວັນທີ 15 ກໍລະກົດ 2026 ໂດຍການເປັນປະທານຂອງທ່ານ ພັນໂທ ສັງທອງ ພັນວົງສາ ຫົວໜ້າກອງບັນຊາການ ປກສ ເມືອງໄຊເສດຖາ, ເປັນກຽດເຂົ້າຮ່ວມຂອງທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງໄຊເສດຖາ, ທ່ານພັນເອກ ຫຼຽນຄຳ ອ່ອນດາວົງ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ມີຄະນະພັກ, ຄະນະກອງບັນຊາການ, ຫ້ອງວ່າການ, ກອງເສນາກໍ່ສ້າງຮາກຖານການເມືອງ, ພະແນກ, ປກສ ກຸ່ມບ້ານ, ສະຖານີ 1191, ບ້ານ 48 ບ້ານ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ອຸດ ສິງວົງໄຊ ຫົວໜ້າຫ້ອງການກອງບັນຊາການ ປກສ ເມືອງໄຊເສດຖາ ໄດ້ຂຶ້ນຜ່ານບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນໄລຍະ 6 ເດືອນຜ່ານມາ ຂອງກອງບັນຊາການປ້ອງກັນຄວາມສະຫງົບເມືອງໄຊເສດຖາ ແມ່ນໄດ້ສຸມໃສ່ການຈັດຕັ້ງປະຕິບັດສີ່ແຜນງານໃຫຍ່ ແລະ 29 ໂຄງການທີ່ກະຊວງວາງອອກ, ໂດຍການຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ ເພື່ອພັດທະນາຮອບດ້ານຢູ່ຮາກຖານ, ສ້າງບ້ານໃຫ້ມີຄວາມສະຫງົບດີ, ເອົາໃຈໃສ່ກໍ່ສ້າງ ແລະ ປັບປຸງກຳລັງປ້ອງກັນຄວາມສະຫງົບໃຫ້ມີຄວາມເຂັ້ມແຂງຮອບດ້ານ, ປະຕິບັດລະບອບປະຈຳການຕະຫຼອດ 24 ຊົ່ວໂມງ, ຮັບປະກັນໃຫ້ມີກຳລັງກຽມພ້ອມສູ້ຮົບ, ແກ້ໄຂກໍລະນີມີສະພາບ ຫຼື ເຫດການສຸກເສີນ, ເຊິ່ງໄລຍະທີ່ຜ່ານມາສາມາດແກ້ໄຂ ແລະ ມ້າງຄະດີຢາເສບຕິດໄດ້ 107 ເລື່ອງ, ກັກຕົວຜູ້ຖືກຫາໄດ້ 212 ຄົນ, ຍິງ 20 ຄົນ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງແກ້ໄຂແກ້ງສໍ້ໂກງທາງອອນລາຍ 24 ເລື່ອງ, ກັກຕົວຜູ້ຖືກຫາໄດ້ທັງໝົດ 551 ຄົນ, ຍິງ 116 ຄົນ ແລະ ໄດ້ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໄດ້ທັງໝົດ 133 ເລື່ອງ, ກັກຕົວຜູ້ຖືກຫາ 111 ຄົນ, ຍິງ 14 ຄົນ ມາດຳເນີນຄະດີຕາມລະບຽບກົດໝາຍ. ແລະ ນອກຈາກນີ້ຍັງໄດ້ສຸມໃສ່ການສະກັດກັ້ນ ແລະ ຕ້ານອາຊະຍາກຳຄ້າມະນຸດ, ອັກຄີໄພ ແລະ ແກ້ໄຂອຸບັດຕິເຫດຕາມທ້ອງຖະໜົນໄດ້ຫຼາຍເລື່ອງ. ພ້ອມດຽວກັນນີ້, ບັນດາພາກສ່ວນເຂົ້າຮ່ວມໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື ແລະ ປະກອບຄຳຄິດຄຳເຫັນບາງບັນຫາ ເປັນຕົ້ນ ການແກ້ໄຂບັນຫາການປຸ້ນຊັບ, ຊິງຊັບ, ງັດແງະ, ລັກຊັບ, ຕິດພັນກັບການແກ້ໄຂບັນຫາຢາເສບຕິດ, ວຽກງານກວດກາ, ຄຸ້ມຄອງບັນດາໂຮງແຮມ, ເຮືອນພັກ, ເຮືອນໃຫ້ເຊົ່າ ທີ່ຕິດພັນກັບກຸ່ມແກ້ງການພະນັນອອນລາຍ ຫຼື ຄອລເຊັນເຕີ, ວຽກງານກໍ່ສ້າງຮາກຖານຕາມສີ່ວຽກຈຸດສຸມ, ໂດຍສະເພາະການເກັບກຳ, ຄຸ້ມຄອງການເຂົ້າອອກ ແລະ ພັກເຊົາຂອງພົນລະເມືອງລາວ, ຕ່າງດ້າວ, ຕ່າງປະເທດ ແລະ ບໍ່ມີສັນຊາດ, ຕິດພັນກັບການປັບປຸງກຳລັງປ້ອງ ປກສ ບ້ານ. ວຽກງານກໍ່ສ້າງຮາກຖານຕາມສີ່ວຽກຈຸດສຸມ, ໂດຍສະເພາະການເກັບກຳ, ຄຸ້ມຄອງການເຂົ້າອອກ ແລະ ພັກເຊົາຂອງພົນລະເມືອງລາວ, ຕ່າງດ້າວ, ຕ່າງປະເທດ ແລະ ບໍ່ມີສັນຊາດ, ຕິດພັນກັບການປັບປຸງກຳລັງ ປກສ ບ້ານ, ການລົງຈັດຕັ້ງປະຕິບັດເຮັດບັດປະຈຳຕົວດິຈິຕອນ ເພື່ອແກ້ໄຂບັນຫາຂໍ້ຂ້ອງໃຈ ແລະ ເປັນເອກະພາບກັນໃນການຈັດຕັ້ງປະຕິບັດວຽກງານໃຫ້ສຳເລັດຕາມຄາດໝາຍທີ່ວາງໄວ້. ຈາກນັ້ນ, ກອງປະຊຸມໄດ້ມີການມອບຫຼຽນກາແຮງງານ ແລະ ຫຼຽນໄຊແຮງງານຊັ້ນ 2, ຊັ້ນ 3 ຈຳນວນ 68 ໜ່ວຍ, ຫຼຽນກາລະນຶກ 50 ປີ 265 ໜ່ວຍ, ໃບຍ້ອງຍໍລັດຖະບານ, ໃບຍ້ອງຍໍຂັ້ນກະຊວງ ແລະ ໃບຍ້ອງຍໍເຈົ້າຄອງນະຄອນຫຼວງວຽງຈັນ ລວມທັງໝົດ 322 ທ່ານ ທີ່ມີຜົນງານດີເດັ່ນ, ປະກອບສ່ວນເຫື່ອແຮງ ແລະ ສະຕິປັນຍາ ເຂົ້າໃນການຈັດຕັ້ງປະຕິບັດວຽກງານສຳເລັດໜ້າທີ່ຕາມການມອບໝາຍ. ໃຫ້ກຽດມອບໂດຍທ່ານປະລິນຍາເອກ ນາງ ບົວວອນ ສຸກລາແສງ ປະທານຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບເມືອງໄຊເສດຖາ. ພ້ອມນັ້ນ, ໃນກອງປະຊຸມ, ທ່ານພັນໂທ ສັງທອງ ພັນວົງສາ ຫົວໜ້າກອງບັນຊາການ ປກສ ເມືອງໄຊເສດຖາ ໄດ້ຕາງໜ້າຄະນະພັກ, ຄະນະບັນຊາ ມອບເງິນຊ່ວຍເຫຼືອພະນັກງານຜູ້ປະສົບໄພໝາກເຫັບຕົກ ຈຳນວນເຈັດສະຫາຍ, ຍິງໜຶ່ງສະຫາຍຕື່ມອີກ.